ຮັລໂຫຼ ສະບາຍດີ ສະບາຍດີ. ຮັລໂຫຼ ສະບາຍດີ. ອໍ ມື້ນີ້ໜ່ວຍນາໂພບໍ? ໂອ້ ພະແຄນເຮົາກໍມາຢູ່ເດ້ນີ້ເນາະ ມາບໍ່ຫຼາຍ ຊິແລ້ວແລ້ວ. ອັນນີ້ກໍຊ້າງໃຫຍ່ ສຳລອງອີກບໍ? ອໍ ພີ້ບໍ ຊ້າງໃຫຍ່ນະ? ທັກທາຍສະບາຍດີກະທິງຊ້າງໃຫຍ່ບ້ານນາໂພເຮົາເນາະ. ໂອ້ ໄປຫານ້ອງໄຊຫຼ້າກັນກ່ອນ. ສຳມະລຶກຄຶກຄັກແທ້ເນາະ ມື້ນີ້ເນາະ ຊ້າງໃຫຍ່ບ້ານນາໂພ. ຮັລໂຫຼ ສະບາຍດີ ສະບາຍດີ. ນ້ອງຊາຍຫຼ້າຂ້ອຍ ພີ່ນ້ອງເອີຍ ຊ້າງໂຕຍ. ອັນນີ້ກໍຫຼານຊາຍຂ້ອຍ ອັນນີ້ກໍໄດ້ ບັກໄອ້ປຸຍ. ໃສນາໂພວ່າຕອນນີ້ວະ ຫຼືວ່າມາໜ່ວຍດຽວ? ມາໜ່ວຍດຽວບໍ? ມາສາມໜ່ວຍ. ຄຸນອາຈານມອນເພິ່ນກຳລັງເອົາເຫຼັກຕະປູມາແຈກຈ່າຍ. ກະຈັກມື້ແລ້ວເນາະ ນາໂພນີ້ເນາະ? ຍັງບໍ່ຮູ້. ມື້ນີ້ກໍຊິເລີ່ມລົງມືເລີຍບໍ່ ຫຼືວ່າກົບໃໝ່ກ່ອນ? ກົບໃໝ່ແລ້ວກໍພໍໄດ້ເອົາຂຶ້ນມາໃຫ້. ເອົາບັດນີ້ດີນະ. ອັນນີ້ທີມຊ້າງບ້ານນາໂພ ເມືອງຫີນບູນ ແຂວງຄຳມ່ວນ ພີ່ນ້ອງເອີຍ ເພິ່ນກໍມາເລີ່ມລົງມືມື້ນີ້. ອັນນີ້ກໍຍາອ້າຍຜັນເຮົາເນາະ ຄົນຫຼໍ່ນະ. ແບ່ງເອົາເລີຍ ແບ່ງໃຫ້ເຂົາ ແບ່ງໃຫ້ເຂົາ. ອາຈານເຮົາກໍແຈກຈ່າຍເຫຼັກຕະປູ. ແລ້ວກໍຊິມີໄອ້ທີມແມ່ຍ່າແມ່ຍິງມາໃຫ້ກຳລັງໃຈເນາະ. ຖ້າຫາກວ່ານີ້ຫາກມັນຄົບຢູ່ນີ້ ມັນຄົບໄວ້ຢູ່. ບັນຍາກາດກໍຊຸນລະມຸນ ມື້ນີ້ບັນຍາກາດໜາວພີ່ນ້ອງເອີຍ ໜາວຈົນຈັງມື ໜາວເຢັນແຮງມື້ນີ້ນະ.